າຍດີ ສະຫວັດດີທຸກຄົນ ມາພົບກັບພໍ້ກັນຄືເກົ່າທີ່ຊ່ອງສາວແພນລູກສາວຫຼ້າເດີ. ມື້ນີ້ຂີ່ລົດໄປ ພາກັນໄປກິນນ້ຳປັ່ນກ່ອນເນາະທຸກຄົນ. ອາກາດມັນຮ້ອນໆ ແຕ່ວ່າເຮົາອອກມາຄ່ຳແລ້ວ ຈົນວ່າ 6 ໂມງປາຍແລ້ວເນາະ. ອອກມາຈົນວ່າຕາເວັນຊິຕົກດິນ ວ່າຊິພາກັນອອກມາຕາເວັນ ແຕ່ວ່າມັນແດດທຸກຄົນ ມັນແດດ ມັນຮ້ອນອີ່ຫຼີຫຼໍ ຝົນບໍ່ໄດ້ຕົກຫຼາຍມື້ແລ້ວເນາະ. ມື້ນີ້ກໍອອກມາກັບນ້ອງແພວເດີ. ເພິ່ນຫາວ່າຫິວເຂົ້າ ຂ້ອຍໄປຊື້ເຂົ້າປຽກແລ້ວເພິ່ນໃຫ້ເພິ່ນກິນນະ ຂ້ອຍຫາຊິກິນນ້ຳປັ່ນເອົາກໍພໍເນາະທຸກຄົນ. ຕອນນີ້ກໍອອກມາຮອດແລ້ວເດີ ທາງເຂົ້າບ້ານເນາະ. ຄ່ອຍໆໆ ນີ້ ຮອດທາງເຂົ້າບ້ານແລ້ວ ປະມານ 3 ກິໂລນະຈ໊ະ. ອັນນີ້ຊິເປັນຮ້ານຂອງເພິ່ນເນາະ. ງູລົດເລີຍ ຄ່ອຍ ຄ່ອຍງູ ງູອັນນີ້ 3 ກິໂລ 4 ກິໂລນີ້ແຫຼະເນາະທຸກຄົນ. ອັນນີ້ຊິເປັນທາງເຂົ້າບ້ານເຮົາ ອັນນີ້ທາງດຳເນາະ ທາງດຳທາງໄປເຊໂນເນາະທຸກຄົນ. ໄປສັ່ງ ໄປສັ່ງໄວໆ ຄ່ຳແລ້ວ ມາຄ່ຳຈັ່ງຊີ້ແຫຼະ ມາຄ່ຳແລ້ວກໍພ້າວແລ້ວບັດນີ້. ຮ້ານເກົ່າຮ້ານເດີມທຸກຄົນ. ຮ້ອນຫັ້ນແຫຼະ ຂະໜາດຄ່ຳແລ້ວຍັງຮ້ອນ ຕອນບໍ່ຄ່ຳນີ້ແຮງຮ້ອນຄັກ ແດດປ່ຽງໆ ທຸກຄົນເອີຍ. ເຂົ້າປຽກຖ້ວຍໜຶ່ງ ນ້ຳເດ້ ກິນບໍ່? ນ້ຳປັ່ນ. ເອີຍ ເຂົ້າປຽກກໍຖ້ວຍ 25 ພັນ ແລ້ວນ້ຳອີກ ເບິດເງິນ ບໍ່ມີເງິນແລ້ວ. ກິນນ້ຳເປົ່າແທນໄດ້ບໍ່ນີ້? ນີ້ນ້ຳເປົ່ານີ້. ເຂົ້າປຽກຖ້ວຍ 25 ພັນ ນ້ຳ 12 ພັນ. ໂອ້ ຊ່ວງນີ້ฉัນຈົນມາກເລີຍນະແພວ. ບັນຍາກາດຍາມແລງໆ ເນາະທຸກຄົນ ເດັກນ້ອຍຫຼິ້ນແຊວໆ ຢູ່. ນີ້ແພວ ຜັກໝ້ຽງແກງໜໍ່ໄມ້ນີ້ແຊບໆ ນີ້ ຜັກແວ່ນ ຜັກແວ່ນ ຜັກແວ່ນງາມຢູ່ເດ້ທຸກຄົນ. ຫັດມີຂີ້ເປັດຂີ້ໄກ່ໄລ່ລົງມາ. ຜັກແວ່ນໝ້ຽງແກງໜໍ່ໄມ້ແຊບ ແຕ່ວ່ານ້ຳຄືຊິຢາກສົກກະປົກໜ້ອຍໜຶ່ງເນາະ. ອັນເດ້ແພວ ງົວ. ດອກຫຍັງອັນນີ້ນີ້? ດອກອິນທີ ບ້ານຂ້ອຍຮ້ອງ ບ້ານທຸກຄົນຮ້ອງວ່າດອກອີ່ຫຍັງ? ຄ່ຳຄ່ອຍລົງແລງມາກະເດັກນ້ອຍລ້ຽງງົວລ້ຽງຄວາຍ ກັບຄອກກັບແລງ ໄລ່ງົວໄລ່ຄວາຍເຂົ້າຄອກເຂົ້າແລງເນາະທຸກຄົນ. ຕາເວັນຕົກດິນແລ້ວໄດ໋ນີ້ທຸກຄົນເອີຍ. ຂ້ອຍພາກັນອອກມາຄ່ຳມື້ນີ້ນະເນາະ. ນ້ອຍໆ ນີ້ກໍເປັນລ້ຽງງົວລ້ຽງຄວາຍເລີຍ. ແລ້ວ ອາຍບໍ່ເດັກນ້ອຍນີ້ ອາຍບໍ່? ດຸແທ້ໆ ນີ້ ລ້ຽງງົວລ້ຽງຄວາຍ. ກິນນ້ຳກິນໃນ ຮ້ອນໆ. ບ້ານນອກຂອງນາເຮົາກໍປະມານນີ້ເນາະທຸກຄົນ. ແຕ່ລະມື້ກໍຈັກຊິກິນເຂົ້າກັບຫຍັງ ຄິດຫາແນວກິນຢູ່ແຕ່ລະມື້. ຊ່ວງນີ້ກໍມີແຕ່ໜໍ່ໄມ້ຫັ້ນແຫຼະເນາະ ເຫັດມັນກໍເຊົາອອກແລ້ວ ຫາເຫັດກໍບໍ່ໄດ້ ມີແຕ່ຊື້ກັບຊື້ທຸກຄົນເອີຍ. ຊີວິດບ້ານນອກຂອງນາ ຝາກເປັນກຳລັງໃຈ ຝາກໄປເບິ່ງຄລິບ ໄປກົດຕິດຕາມຢູ່ເຟສແດ່ເດີ ແລ້ວກໍເບິ່ງໂຄສະນາຢູ່ໃນຢູທູບໃຫ້ແດ່ເດີທຸກຄົນເອີຍ ພໍເປັນກຳລັງໃຈເນາະ ເຮັດຄລິບຕໍ່ໄປ. ບັນຍາກາດຍາມແລງທຸກຄົນ ນ້ອງແພວ ພານ້ອງແພວມາກິນເຂົ້າປຽກເນາະ. ອັນຜູ້ໄປເຮັດວຽກເຮັດງານມາ ສຸດທ້າຍມາໃຫ້ຂ້ອຍລ້ຽງເຂົ້າປຽກ ມາໃຫ້ຂ້ອຍລ້ຽງເຝີ. ໂອ້ຍ ຕາຍ. ເອົານ້ຳອັນນັ້ນໃຫ້ແດ່ເດີ ນ້ຳເມລອນຈອກໜຶ່ງ ເອົາຫວານໜ້ອຍ. ບັນຍາກາດ ໝາກຍຸມໂຄດດົກ. ຕອນນີ້ເຮົາກໍສັ່ງນ້ຳປັ່ນໄປເນາະທຸກຄົນ ເອົານ້ຳປັ່ນເມລອນເນາະ. ປຸງເຈົ້າ ປຸງ ບໍ່ໄດ້ກິນເຂົ້າໝົດມື້ ເພິ່ນວ່າເພິ່ນບໍ່ມີແນວກິນ. ໂອ້ຍ ກິນຕຳບັກຫຸ່ງອີກແລ້ວ ຕຳບັກຫຸ່ງທຸກວັນ ເລືອດຊິຈາງຍ້ອນຕຳບັກຫຸ່ງ. ກິນຫຼາຍກໍເປັນກະເພາະເດີ ມຶງຢ່າກິນຫຼາຍ. ເລີ່ມມືດແລ້ວເນາະທຸກຄົນ ເລີ່ມສະຫຼົວໆແລ້ວ. ມຶງສັ່ງນ້ຳຕົກຫຼືນ້ຳໃສນະ? ນ້ຳຕົກ ນ້ຳໃສນະ ອັນນີ້ນ້ຳຕົກ ອັນນີ້ດັບປື້ໆ ຍັງວ່ານ້ຳໃສ. ມື້ນີ້ຫາຂ້ອຍກິນນັ້ນນະ ຕົ້ມໝີ່ອີ່ມແລ້ວທຸກຄົນ ຂ້ອຍກໍເລີຍບໍ່ໄດ້ກິນເຂົ້າປຽກເນາະ ກິນຕົ້ມໝີ່ຫວ່າງແລງນີ້ ຫິວເຂົ້າແຮງ ຕົ້ມໝີ່ ໃຫ້ເພິ່ນມາກິນຄົນດຽວຊະ. ຂ້ອຍຫາຢາກແຕ່ນ້ຳເຢັນໆຫວານໆ ກໍເລີຍບໍ່ໄດ້ກິນນຳນະທຸກຄົນ. ປັ່ນນ້ຳປັ່ນຢູ່ທາງໜ້າກໍໄດ້. ນ້ອງແພວກິນເຝີ ຂ້ອຍຫາບໍ່ໄດ້ກິນ ຂ້ອຍຫາອັນກິນຕົ້ມໝີ່ທຸກຄົນເອີຍ ກິນຕົ້ມໝີ່ມາແຕ່ເຮືອນລະອີ່ມ ແລ້ວກະບໍ່ໄດ້ກິນເນາະ ມີແຕ່ວ່າມາຊື້ນ້ຳອັນນີ້ ນ້ຳປັ່ນເມລອນນີ້. ເລີ່ມຄ່ຳ ພໍ່ແມ່ພີ່ນ້ອງເອີຍ ຝາກເບິ່ງໂຄສະນາໃຫ້ແດ່ເດີທຸກຄົນ ຝາກເບິ່ງໂຄສະນາ ຝາກກົດຕິດຕາມນຳເນາະ ທາງເຟສ ແລ້ວກໍທາງຢູທູບເດີ ຝາກເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ ຝາກກົດໄລກົດແຊນຳເນາະ ບໍ່ໄດ້ມີຄລິບລົງຄູ່ມື້ກໍຢ່າພາບລືມກັນນະຈາ ເພາະວ່າຢູ່ແຕ່ບ້ານ ບໍ່ໄດ້ໄປໃສເລີຍ ຊ່ວງນີ້ກະບໍ່ມີເຫັດອອກ ບໍ່ໄດ້ໄປຫາເຫັດ ບໍ່ໄດ້ໄປຫາຫຍັງນະ ມີແຕ່ໜໍ່ໄມ້ ແຕ່ວ່າໜໍ່ໄມ້ເຮົາກໍບໍ່ຄິດຢາກ ເຮົາກໍເລີຍບໍ່ໄດ້ໄປຫາເນາະ. ຖ້ວຍ 25,000 ອັນນີ້ 12,000 ກີບເນາະ ປະມານ 20 ບາດ 25,000 ເຂົ້າປຽກປະມານ 40 ບາດ. ເງິນ 100 ມື້ນີ້ເບິດ ຈ່າຍຄ່າເຂົ້າປຽກໃຫ້ນ້ອງແພວ ໄປເຮັດງານກະບໍ່ໄດ້ຮອດເງິນທຸກຄົນເອີຍ ກົບມາກ່ອນ ເບີກເງິນກິນກ່ອນນະ ເງິນເດືອນຍັງບໍ່ໄດ້ອອກ ເບີກກິນກ່ອນ ເບີກໄປຊື້ຫັ້ນຊື້ນີ້ເບິດເລີຍ. ຫຼາຍຄົນກໍຖາມມາວ່າເປັນຫຍັງຄືອອກຈາກວຽກແລ້ວ ເປັນຫຍັງຄືມາແລ້ວແພວ ເຂົາຖາມຫາແພວ. ມື້ນະເຮົາກໍເວົ້າໃຫ້ຟັງເລີຍ ຄືມາໄວແທ້ ເຂົາວ່າ. ມື້ນະເຮົາກໍເວົ້າໃຫ້ຟັງເລີຍ. ເພິ່ນວ່າເພິ່ນບໍ່ໄດ້ນອນ ເພິ່ນໄດ້ນອນໜ້ອຍ ນອນແຕ່ 2-3 ຊົ່ວໂມງບໍ 11 ໂມງເລີກວຽກ ເພື່ອເກັບຮ້ານເກັບຫຍັງກໍ 12 ໂມງຫາຕີ 1 ເພື່ອໄດ້ນອນ ພັດ 5 ໂມງໄດ້ຕື່ນ ເພິ່ນວ່າ. ເງິນເດືອນກໍປະມານລ້ານຫ້າຫັ້ນແຫຼະ ຄືຂ້ອຍເວົ້າຫັ້ນແຫຼະເນາະ. ເພິ່ນເມື່ອຍແຮງ ເພິ່ນວ່າ ເພິ່ນອອກ ເງິນເດືອນ 2,000 ປາຍ 2,000 ປາຍ ໄລ່ເປັນເງິນກີບມັນວ່າຄືຫຼາຍ ເປັນລ້ານເປັນຫຍັງ ບັດມາໄລ່ເປັນເງິນບາດມັນກໍໜ້ອຍດຽວໜຶ່ງເນາະ. ທຸກຄົນກໍຄິດເບິ່ງວ່າມັນຄຸ້ມຫຼືມັນບໍ່ຄຸ້ມ ທຸກຄົນລອງຄິດເບິ່ງ ເງິນເດືອນ ມີເງິນສ່ຳນີ້ທຸກຄົນເອີຍ ຕາຍ ຈ່າຍໃຫ້ນ້ອງແພວຖ້ວຍໜຶ່ງເບິດເລີຍ. ອັນນີ້ຫາບໍ່ໄດ້ຮອດ 100 ບາດປານໃດນີ້ ສັ່ງເອົານຳແມ່ນ້ຳນະ ໝູກິນນ້ຳປັ່ນ. ເອົາຊາເຢັນໃຫ້ແດ່ຈອກໜຶ່ງ. ບໍ່ໄດ້ຍິນ ບໍ່ໄດ້ຍິນ. ປັ່ນຫຼືບໍ່ປັ່ນ? ນ້ຳເປົ່າກໍມີ ກໍຍັງຢາກກິນນ້ຳເຢັນຢູ່ເນາະ. ຊາເຢັນ ນົມເຢັນ ຊາໄທ. ເອົາມາກ່ອນເລືອດ ກູຊິກິນ. ມຶງກິນລູກຊີ້ນໄປ. ມັນມີຢູ່ສາມກ່ອງ ກິນລະສອງ ເໝັນ ຕົ້ມໝີ່ສອງຫໍ່ ອີ່ມເລີຍບໍ່ກິນຊາເຂົ້າປຽກນະ. ໂອ້ຍ ບໍ່ມີເງິນທຸກຄົນເອີຍ. ອັນນີ້ຫາ 50,000 ກີບ 50,000 ກີບ. ເອົານ້ຳປັ່ນໃຫ້ແດ່ຈອກໜຶ່ງ ຊາໄທປັ່ນ. 50,000 ກີບ 50,000 ກີບ ບໍ່ຮອດ 100 ບາດຊ້ຳທຸກຄົນ. ຈ່າຍຄ່ານ້ຳປັ່ນສອງແກ້ວກັບເຂົ້າປຽກຖ້ວຍໜຶ່ງເບິດ. ປິດ ປິດກະປິໃຫ້ມັນເຢັນເລີຍ. ໝົດເງິນແລ້ວຄ່ະ ກິນເກືອບ ກິນແກັບ ບັດໄປເຮັດງານກໍບໍ່ໄດ້ເງິນ ນ້ອງແພວນະ ຜູ້ຫຼຸດວ່າທຸກຄົນເອີຍ. ຊິຮອດວັນເກີດແລ້ວ ບໍ່ມີເງິນຊື້ໝູກະທະຈັກເທື່ອ. ວັນເກີດວັນຫຍັງກໍບໍ່ໄດ້ກິນຫຍັງລະໂມດອກ. ຈັກມີວັນເກີດລະໂມດ ກໍມີຫັ້ນແຫຼະເນາະ ກູກະຄົນວ່າ. ອ້າວ ບໍ່ໄດ້ເຮັດເດ້ ຫຼາຍເທື່ອບໍ່ໄດ້ເຮັດ. ບໍ່ເຮັດ ຍັງບໍ່ມີເງິນນີ້ແຫຼະ. ປີໃດກໍບໍ່ເຄີຍໄດ້ຈັດດອກ ກໍເວົ້າ ບໍ່ຄ່ອຍມີເງິນ ບໍ່ຄ່ອຍໄດ້ຫຍັງ. ຄ່ຳແລ້ວທຸກຄົນ ແຕ່ເວັນໆ ຫາຢາກຢາກ ຕອນອາກາດຮ້ອນໆ ມາບັດນີ້ອາກາດມັນເຢັນແລ້ວ ມັນກິນແລ້ວຄືວ່າບໍ່ຄັກປານໃດ. ເຖົ້າຂຶ້ນອາຍແລ້ວຕອນນີ້. ມື້ວານນີ້ກໍກິນແລ້ວນ້ຳມື້ນີ້ ກິນຕອນ 2-3 ໂມງຮ້ອນໆ ມື້ວານນີ້ໂລດ ແຊບໆ ກິນເບິດຄັກເບິດແນ່ເລີຍ ນ້ຳກ້ອນກໍບໍ່ຍັງ. ມາມື້ນີ້ມາກິນຄ່ຳ ແຕ່ກິນບໍ່ຢາກເບິດ. ຄວາມຈິງກໍຮ້ອນຢູ່ມື້ນີ້ ແຕ່ວ່າກິນຄ່ຳແລ້ວ ແບບມັນກິນບໍ່ຢາກເບິດແລ້ວ ບັດນີ້ມັນອີ່ມ. ສົ່ງໄປແລ້ວ. ຕົກໃຈ ຄິດວ່າລົດໃສ່ ຕຽມເມືອກ່ອນທຸກຄົນ ບັດນີ້ຕຽມຈ່າຍເງິນເພິ່ນລະເມືອ. ຄ່ຳແລ້ວ ກໍບໍ່ໄກເນາະ ກໍ 3 ກິໂລຈາກບ້ານເຮົາມາ. ຈັ່ງໃດກໍຝາກກົດໄລກົດແຊ ຝາກເບິ່ງໂຄສະນານຳແດ່ເດີ FC ທັງເຟສ ແລ້ວກໍທັງຢູທູບເນາະ. ເອົ້າ ໄຟດັບ. ຕົວໃດໂອເຄຈ້ະ? ເຂົ້າເຮັດຫຍັງ? ເຟສ ເຟສໂຕເຈົ້າແຊັດມາຫາເຮົາ ນີ້ ເພາະອັນນີ້ເອົາເຟສຮູບເກົ່າເຮົາ ແບບເດີມ. ຮູບເກົ່າໆ ຍັງຢາກໄດ້ ເອົ້າ ຈ່າຍເງິນ. ຄ່ຳແລ້ວ ຄ່ຳແລ້ວທຸກຄົນ ມື້ນີ້ພໍດີອາບນ້ຳນອນເລີຍມື້ນີ້. ອ້າວ ແຖວສາໄທ ສາໄທທີ່ເທີໄປ ເບິ່ງຮູບຕົວເອງຕາຕັດຜົມສັ້ນແຫຼະ ຮູ້ສຶກແປກປະຫຼາດ. ໄປເມືອ ແບັດເບິດແລ້ວ ຄ່ຳແລ້ວນີ້ນະ. ຕອນນີ້ 6 ໂມງ 40 ທຸກຄົນ 6 ໂມງ 40 ຍັງອັນແຈ້ງຢູ່. ທີ່ເຂົ້າ 1 ທຸ່ມແລ້ວຍັງແຈ້ງ ຍາມນີ້ຫາແຈ້ງໄວ ແຈ້ງໄວນານຄ່ຳ 7 ໂມງຈຶ່ງຄ່ຳ 7 ໂມງຈຶ່ງມືດຄັກຫັ້ນນະ. 7 ໂມງຈຶ່ງມືດ ບັດ 5 ໂມງບັດວ່າແຈ້ງ. ໄປ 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 ໄປ. ແຟນຄືຊິດ່າໃນໃຈວ່າ ເອົາຮູບເກົ່າ ມັນເປັນຮູບທີ່ເຮົາມັກເນາະ. ເກືອ ເມືອ ເມືອ. ໂອເຄເນາະທຸກຄົນ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພໍ້ກັນໃໝ່ ຝາກກົດໄລກົດແຊ ຝາກເບິ່ງໂຄສະນາ ແລ້ວກໍຝາກໄປກົດຕິດຕາມແຟນເພຈໃຫ້ແດ່ເດີເນາະ. ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວແພນແດ່ເດີຈ້າ. ຄລິບໜ້າພໍ້ກັນໃໝ່ເດີ. ສະບາຍດີ ສະຫວັດດີ.